ຫ້ອງການສຶກສາທິການ ແລະ ກິລາເມືອງສາລະວັນ ກະກຽມສອບເສັງຈົບຊັ້ນສາມັນມັດທະຍົມສຶກສາ ມ.4 ແລະ ມ.7 ປະຈຳສົກຮຽນ 2025 ຫາ 2026. ທ່ານ ສຸກສັນ ສຸເທບມະນີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ລາຍງານວ່າ ສຳລັບການສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ມ.4 ປະຈຳສົກຮຽນ 2025 ຫາ 2026 ແມ່ນໄດ້ກຳນົດເອົາພ້ອມກັນໃນທົ່ວປະເທດ ໃນລະຫວ່າງວັນທີ 10 ຫາວັນທີ 12 ມິຖຸນາ 2026 ເຊິ່ງປີນີ້ໃນທົ່ວເມືອງສາລະວັນມີນັກສອບເສັງຕາມທະບຽນ 698 ນ້ອງ, ຍິງ 314 ນ້ອງ, ລວມທັງພະສົງ. ໄດ້ແບ່ງສູນສອບເສັງອອກເປັນສີ່ສູນສອບເສັງ ຄື ສູນສອບເສັງ ມສ ສົງ, ສູນສອບເສັງ ມສ ສາລະວັນ, ສູນສອບເສັງ ມສ ອົງແກ້ວ, ສູນສອບເສັງ ມສ ຊົນເຜົ່າ. ມີ 34 ຫ້ອງສອບເສັງ. ການສອບເສັງແມ່ນໄດ້ກຳນົດເອົາຫ້າວິຊາຫຼັກ ຄື ວິຊາພາສາລາວວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ພາສາອັງກິດ ແລະ ວິຊາຄະນິດສາດ. ສ່ວນການສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ແມ່ນໄດ້ກຳນົດເອົາລະຫວ່າງວັນທີ 17 ຫາວັນທີ 19 ມິຖຸນາ 2026 ພ້ອມກັນໃນທົ່ວປະເທດ. ທົ່ວເມືອງສາລະວັນມີນັກສອບເສັງທັງໝົດ 315 ນ້ອງ, ຍິງ 155 ນ້ອງ. ມີສູນສອບເສັງທັງໝົດສອງສູນ ຄື ສູນສອບເສັງ ມສ ອົງແກ້ວ ແລະ ສູນສອບເສັງ ມສ ສາລະວັນ. ການສອບເສັງແມ່ນໄດ້ກຳນົດເອົາຫ້າວິຊາຫຼັກຂອງການສອບເສັງ ຄື ວິຊາພາສາລາວວັນນະຄະດີ, ກຸ່ມວິຊາວິທະຍາສາດສັງຄົມ, ກຸ່ມວິຊາວິທະຍາສາດທຳມະຊາດ, ພາສາອັງກິດ ແລະ ວິຊາຄະນິດສາດ. ນອກຈາກນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການຜ່ານກົດລະບຽບການສອບເສັງ ແລະ ຂໍ້ຕົກລົງເລກທີ 279 ຕື່ມອີກ. ພິທີໄດ້ຈັດຂຶ້ນໃນຕອນບ່າຍວັນທີ 9 ມິຖຸນາ 2026 ນີ້ ທີ່ໂຮງຮຽນ ມສ ອົງແກ້ວ, ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ແຫວນເພັດ ດາດດາວົງ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການສອບເສັງຂັ້ນແຂວງ, ທ່ານ ສຸນີ ນາມມະວາລີ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຮອງປະທານຄະນະກຳມະການສອບເສັງຂັ້ນແຂວງ, ທ່ານ ຂາວ ໂພໄຊ ຮອງປະທານຄະນະກຳມະການປົກຄອງເມືອງສາລະວັນ, ປະທານຄະນະກຳມະການສອບເສັງຂັ້ນເມືອງ, ພ້ອມດ້ວຍຄະນະກຳມະການສອບເສັງຂັ້ນແຂວງ, ຂັ້ນເມືອງ ແລະ ນ້ອງນັກຮຽນເຂົ້າຮ່ວມ.